ນນີ້ ກໍໄກ່ ກໍໄຂ່ ກໍເປີດປຶ້ມ ກໍເປີດໜ້າເວັບບ້ານ ບໍ່ຖືກໝົດເລີຍ ມັນຂຽນມົ້ວບາດໜຶ່ງ. ໄຟຢູ່ໃສ? ກໍໄຟຫາຍ ໄຟ ໂອເຄ ມາຄ່ະ. ໜ້າບີ ໜ້າບີ ອັນນີ້ເປັນງໍງູສະປູ ຄູຕ້ອງໜ້າບີສະປູ ລາວຂຽນ ລາວຄິດວ່າເປັນຍໍຢາ ອັນນີ້ເປັນຫຍັງ? ຊໍຊ້າງ ຍໍຢາຫວາ? ຍໍຍຸງຢູ່ໃສ? ນັ້ນແຫຼະ ຂຽນແນວໃດ? ຂຽນແນວໃດ? ປົກປາຢູ່ໃສ? ນັ້ນແຫຼະ ເອົາຖົງສອງ ມັນເຕັມໂລກເລີຍ. ໃສ? ຂຽນຢູ່ໃສ? ຂີ້ຕົວະ ໂພດຂີ້ຕົວະ ໃສ? ຢູ່ໃສ? ໂອ້ຍ ດຽວມັນກໍຕ້ອງຂຽນໜ້າຖັດມາຕິ ຊິຂຽນກັບຫຼັງຢູ່ໃສ? ນີ້ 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 ເບິ່ງຊິໃຫ້ຜູ້ນີ້ຂຽນປຶ້ມເດີ ລັດໄປລັດມາຢູ່. ຢຸດ. ຂຽນ ສົມມຸດວ່າຂຽນນີ້ແລ້ວ ເຮົາຕ້ອງມາຂຽນທາງນີ້ ຂຽນຕໍ່ມາເລີຍ ບໍ່ຂຽນກັບຫຼັງແບບນີ້. ເຮົາຕ້ອງຂຽນຕັ້ງແຕ່ແລກມາເລີຍ. ຜິດແລ້ວ. ຢູ່ໃສ? ນີ້ ຂໍໄກ່ ຂໍໄຂ່ ຄຳກະຄັດ ຂໍໄຂ່ ມີແຕ່ຕົວປອ ຂໍຄວາຍ ງໍງົວ ຈໍຈໍ້ ສໍເສືອ ຊໍຊ້າງ ອັນນີ້ຍໍຢາຕິ ນ້ອງຊິຂຽນຖືກເດີ ຮ້ອນ ດໍເດັກ ລໍຕາ ຖໍຖົງ ກໍທຸງ ອັນນີ້ເດ້ ກໍນົກ ຈະລະ ຫຍັງ ບໍ່ ຂຽນນ້ອຍແທ້ ບໍ່ແບ້ ບໍ່ປາ ບໍ່ມີ ແລ້ວ ຖໍຖົງອີກ. ເອີ ຂຽນຖອຍຫຼັງ. ເອົ້າ ບໍ່ມີຄໍຄວາຍ. ມື້ນັ້ນເຮົາຂຽນຮອດໃສ? ຮອດ ຮອດຄໍຄວາຍ. ມື້ນັ້ນຮອດຄໍໄຟ ອັນນີ້ຮອດຫຍັງ? ຮອດບໍ່ແບ້ ໝົດວ່າ ບໍ່ແບ້ ບໍ່ປາ ບໍ່ເພິ່ງ ຝົນ ພໍຄູ ພໍໄຟ. ກະຕ້ອງວ່າຂຽນຕັ້ງແຕ່ຕົວກໍຮອດຕົວພໍໄພ. ອັນນີ້ຕົວຫຍັງ? ຮະ? ອັນນີ້ຕົວຫຍັງ? ຂອງໃຜ? ພອນ ພອນບໍ່? ພອນ ຕົວນີ້ຕົວຫຍັງ? ພໍ ພໍຖົງ. ອັນນີ້ເດ? ເສັດແລ້ວ ອັນນີ້ ນີ້ຄູນສອງ. ອັນນີ້ ອັນນີ້ບໍ່ໄດ້ເດີ ບໍ່ໄດ້ຄະແນນອັນນີ້ນະ. ບໍ່ແລ້ວ ແລ້ວກໍຂ້າມຂໍ້ຄວາມນີ້ເຫັນບໍ່? ຄືດອກກໍບໍ່ຄືກັນ. ຂຽນບໍ່ແລ້ວເດີ. ເອີ ໄດ້ໜຶ່ງຄະແນນ ໄດ້ປ້າສອງຄະແນນ. ຄືແບບໝຸນເລີຍ ບັດນີ້ຕາຍເລີຍນະທ່ານ. ແປຊິບໍ່ໜາວຕາຍບໍ່? ນີ້ສະບາຍຜູ້ໃດເດ້. ໂອ້ຍ ບໍ່ແລ້ວ ໄດ້ລ້າງຫ້ອງນ້ຳແລ້ວ. ຕື່ມມາໄດ້ເຕັມຊະ. ວຽກບ້ານໄປເນາະ. ມາ ມາຕໍ່ ວານນີ້ຮຽນຮອດໃສ? ວານນີ້ຮຽນຮອດ ກໍໄກ່ສາມ. ໂອ້ຍ ໃຫ້ນັກຮຽນຂຶ້ນມາຂຽນດີບໍ່? ເອີ ເປັນການຄວນຄືເລີຍເນາະ. ທຳອິດແມ່ນຫຍັງ? ຕົວຫຍັງ? ທຳອິດຕົວຫຍັງ? ຕໍ່ໄປເດ? ໄກ່ ໄກ່. ຂໍໄຂ່ແລ້ວແມ່ນຫຍັງ? ຂໍໄຂ່ ຕໍ່ໄປເດ? ຕໍ່ໄປ ເສື້ອ ໄມ້ໂຊກ ໄມ້ແຊ່ ໄມ້ປີຍຸງຢູ່ໃສ? ໄມ້ປີຍຸງຢູ່ໃສລະ? ປີຍຸງ ອັນນີ້ມັນໄມ້ຫຍັງ? ວ່າ ຕໍ່ຍັງໄງກ່ອນ? ນ່າກົວ. ໄໝ ຄັນບັນຍາກາດຈັ່ງຊີ້ ໄໝ ຍັງຊິໄປກິນດາດບໍ່? ບັນຍາກາດຈັ່ງຊີ້ ຢາກໄປກິນດາດບໍ່? ລິນ ແມ່ນ ຮັນລິນ ຄືບ່ອນຮັນລິນ ອັນແຄຣອດນີ້ ອັນນີ້ແຫຼະແຄຣອດ ອັນ ແຄຣອດ ຣອດ ຕໍ່ໄປລໍລີ ປິ່ນເອົາ ປິ່ນ ລໍລີ ເຮີ້ຍ ບໍ່ເປັນຫຍັງ ພໍເຮືອນ ພິມເລີຍ ໃຫ້ເພິ່ນຕັ້ງໃຈຮຽນເດີ ວັນນີ້ຕໍ່ຕົວຫຍັງ? ຕໍ່ຕົວໝໍ ຕົວໝໍຫຍັງ? ອ່ານມາສູ່ ໝໍແມວ ຂຽນເປັນບໍ່? ຂຽນເປັນບໍ່? ໝໍແມວ ໄປເບິ່ງໃກ້ໆ ແລ້ວ ແລ້ວໄວແທ້ ຄູຕົກໃຈ ຕັ້ງກ້ອງຢູ່ຫັ້ນນະ. ຈະຕັ້ງຍັງໄງວະ? ຂຽນຕໍ່ໄປເລີຍ ຂຽນຕໍ່ໄປເລີຍກໍໄດ້ ຍັງຊິກັບມາທວນຄືນໃໝ່ຢູ່ ມາທວນຄືນ ເຮົາແລ້ວ ເຮົາຈຶ່ງຂຽນໃໝ່ ເອົາ ຂຽນຕໍ່ແລ້ວ ມື້ອື່ນ ຄືມື້ນັ້ນເຮົາຮຽນຮອດຟໍໄຟ ແລ້ວເຮົາຕໍ່ມໍແມວໄປເລີຍ ໄດ້ຮອດຕົວໃດ ສົມມຸດວ່າໄດ້ມໍແມວ ຂຽນມໍແມວ ຢໍຢາ ຖ້າລໍເຮືອ ອັນລໍລະຄັງບໍ່ໄດ້ກະ ເຮີ້ຍ ມື້ນີ້ບໍ່ໄດ້ເອົາອັນນັ້ນມາ ບໍ່ ມື້ໜ້າ ຄັນສົມມຸດຜູ້ໃດຕອບຄຳຖາມໄດ້ ຢາກຂະໜົມພຸດລະກ້ອນ ຂະໜົມອົມ. ຂອບຄຸນທີ່ຊື້ຂະໜົມມາເດີ ຈົນໄດ້ຈັບຢູ່ຄອມແປະໜຶ່ງ. ຂຽນທາງອັນນີ້ນະ ຂີ້ລັກຂຽນທາງເປັນແຖວໄວ້ ຕົວໃຫຍ່ ຂຽນຕົວໃຫຍ່ແລ້ວຂຽນທາງ ແລ້ວໝົດລະ ພໍໃສ່ແລ້ວ ພໍໃສ່ແລ້ວ ຂຽນເບິດລະໃຫ້ຂະເຈົ້າອ່ານເອງຮອບໜຶ່ງ ໄດ້ວິດີໂອສ່ຳນັ້ນລະຊິເຊົາແລ້ວ ເມື່ອຍ. ບໍ່ຕ້ອງລຶບຫຍັງ ບໍ່ລຶບກໍໄດ້ ຂຽນຕໍ່ເລີຍ ບໍ່ງາມກໍຂຽນຕໍ່ເລີຍ. ມັນອອກຟີລແບບຂອງຄູເນາະ ກົດຕົວຫຍັງລະເນາະ? ຍັງບໍ່ໄດ້ຮອດເທື່ອ ແລ້ວລະຫວາ? ຮອດຕົວຫຍັງແລ້ວ? ເຫັນບໍ່? ຕົວໃດບໍ່ໄດ້ບອກເດີ. ຕົວນ້ອງຂຽນຢູ່ບ້ານ ຕົວຢາ ແຕ່ວ່າມໍແມວ ນ້ອງຂຽນ ຕົວນັ້ນຂ້ອຍຂຽນ ຈິດມັນເລື່ອມຕົວນີ້. ດຽວບໍ່ແຈ້ງຄືເກົ່າ. ເບິ່ງແດ່ ເບິ່ງແດ່ ຂຽນໂລດ ຂຽນໂລດ ບໍ່ຕ້ອງອາຍ ຂຽນໂລດ ບໍ່ຕ້ອງ ອາຍ. ແລ້ວລະບໍ່ ພອນເຮົາໃສ່ແລ້ວ ຍັງ ພອນເອົາມືອອກ ລໍລະດາ ນີ້ຄືນ້ຳສີນີ້ ຂີ້ອົງຂີ້ອາຍຫຍັງ ນີ້ ງາມ ຂຽນນີ້ກະ ຕັ້ງໃຈຂຽນມັນກະງາມເອີຍ. ບໍ່ຂີ້ຂາດ ຂຽນຕໍ່ເລີຍ ເຮົາຂາດແຕ່ຢາຂາດບັດກໍໄດ້. ອ້າວ ເຮີ້ຍ ເຫັນຫຍັງ ອັນນີ້ລັກລືມ ຈົນປຶ້ມຂາດ ສົມມຸດ ຫໍຫ້ານີ້ ມຸດນີ້ໜ້າກົວມາກ. ແລ້ວ ອຸດສ່າຂຽນໄວ້ຢູ່ນີ້. ມາ ລອງຂຽນຄົນດຽວກ່ອນ. ຂຽນເບິດ ລອງຕັດເຂົ້າໄປ ເຂົ້າໄປ. ມັນຈະຄືຢູ່ວ່າລະ ຄືຢູ່ ຄືຢູ່. ແຕ່ວ່າມັນຕ້ອງໃຫ້ນ້ອງຜິດແລ້ວ ມື້ໜ້າຄ່ອຍຂຽນໃໝ່ ສອນຂຽນໃໝ່. ຄືມີນ້ອງຂຽນ ຖ້ານ້ອງຂຽນຕົວໃຫຍ່ ນ້ອງຍາກວ່າ ຕົວນີ້ກໍຂຽນ ຂຽນໃຫ້ເລີຍກັນ. ໂອເຄຄ່ະ ເທື່ອໜ້າ ສົມມຸດວ່າຖ້າຕົວມັນໃຫຍ່ ຕາມຕານີ້ ເອົາໃສ່ແລ້ວ ຫໍຫ້າ ຫໍຫ້າ ເຫັນບໍ່? ດຽວລະຄັງເອົາຫົວລົງເດີ. ແລ້ວກໍອີກ 1 ນາທີ ສາວພູຕາຊິພາອ່ານເອົາໄດ໋. ອ້າວ ຍັງບໍ່ມາໃສເລີຍ. ຂຽນໃຫ້ມັນເຕັມຄາຣາເບວນະ ໃຫ້ມັນໄວໆ ພອນ. ຂຽນຕົວໃຫຍ່ໆ ຄືມຸດຫັ້ນເຕັມໄວ. ບໍ່ ເຮົາບໍ່ເປັນຂຽນເອງ. ຕົວແດງກໍຫໍຫ້ານະ ອັນນີ້ຫໍ ໂອ້ ໂອ້. ຂໍໄຂ່ ບໍ່ມີໃຜເຫັນໂຕຫຍັງກໍແບບເຫັນໂຕດຽວ ແບບອັນນັ້ນກໍໃຫ້ມັນຈື່. ມັນຂຽນຖ້ວຍບໍ່? ຂຽນຖ້ວຍຕົວະ. ໂອເຄ. ຂຽນໂອ ບໍ່ຂຽນບໍ່ໄດ້. ໄປເລົ່າເດີ ກໍໄກ່ເດີໄກ່ ໄປຮຽນຂຽນ. ເລົ່າບໍ່ໄດ້ ບໍ່ໄດ້ເລົ່າຢ່າງດຽວໄດ໋ ຕ້ອງຮຽນຂຽນ ຕ້ອງຈື່. ອັນເລົ່າຫັ້ນມັນເປັນພື້ນຖານຢູ່ແລ້ວ ເຂົາເຄີຍຮຽນມາຢູ່ ມັນຈື່ຢູ່ອັນເລົ່າ ແຕ່ວ່າຂຽນນັ້ນເຂົາຍັງຂຽນບໍ່ເປັນ ຍັງນັ່ງຄິດສູ່ຊິຂຽນອອກໂຕໜຶ່ງ. ເອົາແບບ ກໍຄືແບບແມ່ນຫຍັງທີ່ວ່າເຮົາບໍ່ໄດ້ຮຽນດົນແລ້ວມັນກໍລືມ. ແລ້ວລະບໍ່? ແລ້ວລະບໍ່? ຕອບສາວຄູແມ່. ແລ້ວບໍ່? ແລ້ວບໍ່? ແລ້ວລະອ່ານ. ແລ້ວ ແລ້ວ. ໃຫ້ອ່ານເທື່ອຄົນເດີ ອ່ານ ພາອ່ານເທື່ອໜຶ່ງ ເທື່ອທີສອງໃຫ້ອ່ານເທື່ອຄົນ. ຂຽນຖືກແລ້ວ. ລອງຂຽນໄປ ຂຽນແບບບໍ່ເບິ່ງ ຂຽນແບບບໍ່ເບິ່ງອັນນັ້ນ ຕົວຢ່າງ. ຂໍເຜິ້ງເປັນແບບໃດ? ຂໍຝົນແບບໃດ? ອັນນີ້ເອົາຫົວຂຶ້ນ ເຫັນບໍ່? ໂຕນີ້ມັນຈະຄືໂຕນີ້ ແຕ່ຖ້າເຮົາເອົາຫົວ ຂຶ້ນ ຂຶ້ນ ເພາະວ່າຖ້າເອົາຫົວລົງແບບນີ້ເປັນລໍລະຄັງ ເອົາຫົວຂຶ້ນແບບນີ້ເປັນຫໍເຮືອນ. ຖ້າເຮົາເອົາລົງຄືກັນ ມັນຊິເປັນລໍລະຄັງ. ຂຽນເລີຍ ຂຽນເລີຍ. ຍັງອີກໂຕດຽວ ອີກໂຕດຽວ. ຕອນສະໄໝເຮົາຮຽນບໍ່ມີຮອດຫໍເຮືອນ ບໍ່ມີຮອດລໍລະຄັງ. ຕອນນັ້ນມີ 26 ໂຕເດເນາະ. ດຽວນີ້ເພີ່ມມາໃສ່ນະ. ສັກຢູ່ ປໍໃດແຫຼະ ລໍລະຄັງຮຽນ? ບໍ່ຮູ້ນະ ອັນນີ້ກໍອ່ານໄປກໍ ແຕ່ກີ້ມີ 26 ໂຕເດ້ ແລ້ວມັນມີປຶ້ມຫົວໃໝ່ອອກມາ ມີ 27 ໂຕ. ພາສາລາວນີ້ຮຽນງ່າຍທີ່ສຸດລະເອື້ອຍວ່າ. ງ່າຍ ແຕ່ກໍຄືຖ້າວ່າແບບໄປເສັງແມ່ນຫຍັງແບບມັນງ່າຍແຫຼະ ແຕ່ມັນຍາກ ຍາກຕອນໄປເສັງ. ມັນງ່າຍວ່າ ໄປຮຽນພາສາຈີນໄປໄຫ້ເລີຍເດ້. ພວກທິດສະດີ ໂອເຄ ນັບເບິ່ງດູ ຮອດບໍ່ນີ້ ຈັກໂຕຫະ? ນັບ ໄລ່ໄປດູ ອັນນີ້ມີໂຕໃດແດ່ ຈະໄດ້ຄືກັນເບິດ. ນີ້ ເອົາແລ້ວ. ອ່ານໃໝ່ກ່ອນ. ຂໍໄຂ່ ຂໍໄຂ່ ຂໍຄວາຍ ງໍງົວ ເປັດຈອກ ຊໍເສືອ ຊໍຊ້າງ ງໍຍຸງ ອໍເດັກ ອໍຕາ ທໍ ທໍທຸງ ທໍທຶງ ນໍນົກ ບໍແບ້ ບໍປາ ທໍເຜິ້ງ ທໍຝົນ ທໍປູ ບໍໄກ່ ວໍແວວ ເວລາ ລໍລະຄັງ ອໍລິງ ວໍວິງ ອໍໄຮໂອ ຫໍເຮືອນ. ແລ້ວເຂົາເຈົ້າຂຶ້ນໄປຕາມນີ້ນະ ອັນນີ້ແຕ່ໂຄງນີ້ມັນຂຶ້ນໄປເປັນຄູ່ເລີຍ ສອງຄົນນີ້ຂຶ້ນໄປນຳ ສອງຄົນຂຶ້ນໄປແລ້ວກໍຂຶ້ນໄປຕາມນີ້ເລີຍ. ເຈົ້າ ເຈົ້າແຊັດລົງກຸ່ມ ຫຼືວ່າແຊັດໃຫ້ຂ້ອຍ ແລ້ວກໍຊິບອກໃຫ້ເພິ່ນ. ບໍ່ 3 ໂມງຕົງແລ້ວຂຶ້ນໄປເລີຍ. ຕັ້ງໃຈນະ ຕັ້ງໃຈນະ. ກໍໄດ້ຈັດຂຽນກິນກັນ. ຊໍເສືອ ຊໍຊ້າງ ຍໍຍຸງ ດໍເດັກ ລືມ ຍໍຢາ ແມ່ນບໍ່? ນີ້ ເບິ່ງເອົານີ້ ເຂົາບໍ່ຮູ້. ບໍແບ້ ຍໍຢາແມ່ນຕົວໃດໝົດ? ຍໍຢາ ຍໍຢາແມ່ນຕົວໃດ? ຢູ່ນີ້ຫວາ? ຊີ້ໃຫ້ຄຳເບິ່ງດູ. ນີ້ຍໍຢາ. ອັນນີ້ຍໍຍຸງ ຕໍ່ມາສັ້ນ ເປັນຕົວຍໍ. ມັນມີອັນນີ້ເລີຍ. ອັນນີ້ເລກ 5 ບໍ່? ແມ່ນຫຍັງ? ເລກ 5 ຍັງບໍ່ໄດ້ຮຽນຕົວ ຂຽນເລກ 5. ບູລີໝູ່ມາ. ຮອດແລ້ວລະບໍ່? ກວດແລ້ວ. ລໍລະຄັງ ລໍລະຄັງ ແລ້ວແລ້ວ ນ້ອງແລ້ວເບິດສອງແລ້ວ. ເລີ່ມແຕ່ຕົວໃດນີ້? ວໍແມວ ວໍແມວ ວໍແມວກັບອັນ ບູບີ ພໍນີ້ແຫຼະ. ວໍແມວກັບຝົນ ຝົນນີ້ໃຊ້ຄືກັນເນາະ. ຄືວໍແມວເຮົາຕ້ອງເອົາອັນ ແບບນີ້. ເບິ່ງແມ່ພອນເພິ່ນບອກນຳ. ຫົວມັນຈະຢູ່ນີ້. ອັນນີ້ເປັນ ມ ແມວ. ນີ້ ແຕ່ຖ້າ ຝ ຝົນນະ ຫົວມັນຊິຢູ່ກາງ. ເສັ້ນນັ້ນເປັນແບບນີ້ ຂຽນມັນເຕັມເລີຍ ຝ ຝົນນະ. ມັນຕ່າງກັນບໍ່ພອນ? ຕ່າງບໍ່? ຫົວມັນຈະຢູ່ນີ້ ມ ແມວນະ. ຕົວ ມ ແມວເຮັດໃໝ່ເດີ ມ ແມວ ຍ ຢາ ລ ລະຄັງ ດ ດິນ ວ ວີ ຮ ຮ້ານ ກ ໂອ ຮ ເຮືອນ. ໂອເຄ ຈະແປງ ມ ແມວໜ້ອຍໜຶ່ງ ເອົາຫົວຕ່ຳລົງ. ຈັກໜ້ອຍຜູ້ບ່າວຖາມວ່າ ອັນນີ້ໂຕຫຍັງ? ມ ແມວ. ຜູ້ບ່າວແລ່ນ. ແລ້ວມັນລະເນາະ. ອ່ານເລີຍ ພາອ່ານຮອບທີໜຶ່ງ. ບາດນີ້ອ່ານຮອບໜຶ່ງ ແລ້ວໃຫ້ພວກນ້ອງອ່ານເອງ. ອັນນີ້ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ຕ ຕາ ຖ ຖົງ ທ ທຸງ ນ ນົກ ບ ແບ້ ປ ປາ ຜ ເຜິ້ງ ຝ ຝົນ ຟ ຟູ ຟ ໄຟ ມ ແມວ ຍ ຢາ ລ ລະຄັງ ລ ລີງ ວ ວີ ຫ ຫ່ານ ອ ໂອ ຮ ເຮືອນ. ໂອເຄ ບັດນີ້ມາອ່ານພ້ອມກັນເດີ. ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ຕ ຕາ ຖ ຖົງ ທ ທຸງ ນ ນົກ ບ ແບ້ ປ ປາ ຜ ເຜິ້ງ ຟ ຟູ ພອນນີ້ອ່ານບໍ່ຖືກ. ເອົາຖືກອ່ະ ລ ລະຄັງ ລ ລີງ ວ ວີ ຮ ຫ່ານ ອ ໂອ ຮ ເຮືອນ. ອ່ານເທື່ອລະຄົນເດີ. ອ່ານເທື່ອລະຄົນ. ເອົາມຸດອ່ານກ່ອນ. ໃຫ້ມຸດຊີ້ເລີຍ ເອົາອັນນັ້ນໃຫ້ມຸດຊີ້ເລີຍ. ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ຕ ຕາ ຖ ຖົງ ທ ທຸງ ນ ນົກ ບ ແບ້ ປ ປາ ຜ ເຜິ້ງ ຝ ຝົນ ຟ ຟູ ຟ ໄຟ ມ ແມວ ຍ ຢາ ລ ລະຄັງ ລ ລີງ ວ ວີ ຮ ຫ່ານ ອ ໂອ ຮ ເຮືອນ. ຝ ຝົນ. ອັນນີ້ ຂ ໄຂ່ ອັນນີ້ ຜ ເຜິ້ງ ອັນນີ້ ຜ ເຜິ້ງ ອັນນີ້ ປ ປາ ອັນນີ້ ຜ ເຜິ້ງ. ຕົບມືຊົມເຊີຍແດ່. ຕົບມືຊົມເຊີຍ. ໄປ ຂ້າມບັດນີ້. ເອົາ ສະຫຼັບກັນເຂົ້າໄປເອົາ. ອ່ານເລີຍ ບໍ່ຕ້ອງອາຍ. ອ່ານດັງໆເດີ. ຮ້ອງເພງເລີຍເຂົາ. ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ຕ ຕາ ຖ ຖົງ ທ ທຸງ ນ ນົກ ບ ແບ້ ປ ປາ ຜ ເຜິ້ງ ຝ ຝົນ ຜ ຫຍັງ? ຜ ຟູ. ເລື່ອນຢູ່ຄອມໃຫ້ເຂົາເຈົ້າເບິ່ງກໍໄດ້. ເຂົາເຈົ້າເບິ່ງພາບ ຄັນເຂົາເຈົ້າເວົ້າບໍ່ອອກນະ ເລື່ອນຄອມໃຫ້ເຂົາເຈົ້າເບິ່ງ. ເຂົາເຈົ້າເບິ່ງຮູບເອົາ. ເອີ ຢ່າບອກ. ອັນນີ້ ຜ ນີ້ ຜ ຝ້າຍ. ອັນນັ້ນແມ່ນຫຍັງ? ຜ ຄຸນ. ແລ້ວ ຜ ຝ້າຍ. ອັນນີ້ເດ? ຜ ເຜິ້ງ. ບໍ່ແມ່ນ. ເຂົາເຈົ້າເວົ້າບໍ່ຂອດນີ້. ຝ ຝົນ. ນີ້ ນີ້ມັນຢູ່ລຸ່ມນີ້. ເບິ່ງຢູ່ຮູບຫັ້ນກໍໄດ້. ຝ ຝົນ. ເອີ ຕໍ່ໄປ ຝ ຝ້າຍ. ເອີ ອ່ານເບິ່ງຮູບດີໆ. ຜ ກ່ອນ ຜ ຟູກ່ອນ. ຜ ຟູ. ແລ້ວ ຝ ຝ້າຍ. ຕໍ່ໄປເລີຍ. ມ ແມວ ຍ ຢາ ລ ລະຄັງ ລ ລີງ ວ ວີ ຮ ຫ່ານ ອ ໂອ ຮ ເຮືອນ. ເອົາອີກຮອບໜຶ່ງ. ຕັ້ງໃຈອ່ານ. ສີ່ອ່ານແລ້ວກໍຢຸດເລີຍກໍໄດ້. ດອເດັກ ດອດາກ ຮໍເຮີດ ຮໍສະລິງ ຮໍເຟັນ ຊໍຊາຍ ນໍນາງ ຍໍຍາງ ງໍງູ ລໍລະຄາ ລໍລີ ລໍລີງ ງໍອາ ໂອໂອ ໂຮໂຮ. ອັນນີ້ແມ່ນຫຍັງ? ຮໍເຮີດ. ບໍ່ແມ່ນ. ຝໍຫຍັງ? ເດ້ ມັນຕົກຕອນນີ້ ຝໍຫຍັງ? ຝໍຝຸ່ນ. ອັນນີ້ ໂຟໄຟ. ອັນນັ້ນ ຝໍຝົນ. ໂອ້ ບໍ່ແມ່ນ. ຮໍເຮີດ. ຂ້າມຫຍັງຫຼາຍຕົວ. ແລ້ວຕົວນັ້ນເດ? ແຕ່ມົນທີ່ເຮົາຂຽນໄດ້ນີ້ນະ. ໃຫ້ນ້ອງຫັດຂຽນຊື່ຕົວນີ້. ນ້ອງຄຳ ນ້ອງຄຳຈື່ອັນນັ້ນເດີ. ອັນນີ້ ຝໍເຜິ້ງ ອັນນີ້ ຝໍຝົນ. ຝໍເຜິ້ງຂອດຫົວເຂົ້າໃນ ທັງສອງຫົວນີ້ຂອດເຂົ້າໃນເລີຍ ເປັນຫາງສັ້ນ. ຝໍຝົນນີ້ຂອດເຂົ້າໃນ ແລ້ວມັນມີຫາງຍາວ ມີອັນຟາກນີ້ເປັນຫາງຍາວ ຝໍຝົນ. ຕົວນັ້ນ ພໍພູ ແລະ ຟໍໄຟ ພໍພູກັບຟໍໄຟມັນຊິຢູ່ໃກ້ກັນ ແລ້ວພໍພູນັ້ນຊິຂອດຫົວອອກນອກ ແລ້ວຫາງມັນຊິສັ້ນ ແລ້ວຕົວຟໍໄຟນີ້ຫາງມັນຊິຍາວ ມັນຄືກັນ ແຕ່ວ່າເທົ່າແຕ່ຫາງສັ້ນກັບຫາງຍາວ. ອັນນີ້ກໍຄືກັນ ເທົ່າແຕ່ຫາງສັ້ນກັບຫາງຍາວ. ນ້ອງຄຳ ນ້ອງຄຳຕ້ອງໄປເບິ່ງຕົວນີ້ ຕົວພໍເຜິ້ງ ຄືພໍເຜິ້ງ ນ້ອງຄຳຕ້ອງເບິ່ງ ແລ້ວກໍເຂົ້າໃຈແບບ ໄປເລົ່າໄປຫຍັງກໍໄດ້ ໃຫ້ມັນຈື່ແບບ ພໍເຜິ້ງເປັນແບບນີ້ເນາະ ຂອດຫົວເຂົ້າໃນ ໄປເຫັນຢູ່ໃສກໍຢ່າ ຖ້າບໍ່ມີພວກນີ້ ເຫັນແຕ່ຕົວດຽວນີ້ກໍເປັນພໍເຜິ້ງ. ຖ້າຄືຕົວນີ້ ຟໍຝົນ ພໍພູ ຟໍໄຟ ເຮົາອ່ານແບບນີ້ ຈື່ ພໍເຜິ້ງ ຟໍຝົນ ຄືຟໍຝົນມັນເປັນແບບນີ້ ພໍເຜິ້ງເປັນແບບນີ້ ພໍພູແບບນີ້ ຟໍໄຟແບບນີ້ ເພາະວ່າມັນຄ້າຍໆຄືກັນ. ເຮົາຕ້ອງຈື່ແບບ ຂອດຫົວເຂົ້າໃນ ມັນ ຕົວນີ້ຫາງສັ້ນ ຕົວນີ້ຫາງຍາວ. ລອງອ່ານນີ້ເບິ່ງດູບັດນີ້. ຂຽນແລ້ວກໍອ່ານໄປພ້ອມ. ອ່ານເລີຍ. ຟໍໄຟ ແມ່ນແລ້ວ. ຟໍຝົນເປັນແບບນີ້. ແມ່ນ. ແມ່ນແລ້ວ. ນ້ອງຍັງບໍ່ຈື່ແຕ່ສີ່ໂຕນີ້ເນາະ ນ້ອງພະຍາຍາມເບິ່ງ ແລ້ວກະເບິ່ງໂຕໃດມັນຕ່າງກັນ ຄືພໍເຜິ້ງ ພໍເຜິ້ງມັນເປັນແບບນີ້ ຟໍຝົນເປັນແບບນີ້ ພໍພູແບບນີ້ ຟໍໄຟແບບນີ້ ຈື່ສີ່ໂຕນີ້ ເພາະວ່ານ້ອງຍັງບໍ່ຈື່ແຕ່ສີ່ໂຕນີ້ເນາະ. ເບິ່ງ ພໍເຜິ້ງ ພໍເຜິ້ງແບບນີ້ ເຫັນຢູ່ໃສກໍຢ່າ ບໍ່ມີອັນນັ້ນ ມີພໍເຜິ້ງຕົວດຽວເນາະ ກໍຮູ້ວ່າເປັນພໍເຜິ້ງ ເປັນແບບນີ້. ໂອເຄ ຕໍ່ໄປ